ການຄວາມສະຫງົບແຂວງຈຳປາສັກ ຈັບແກ້ງສະແກມເມີໄດ້ 80 ຄົນ, ມີຫ້າສັນຊາດ, ຕັ້ງຖານຢູ່ໂຮງງານປຸງແຕ່ງໄມ້. ປ້ອງກັນຄວາມສະຫງົບແຂວງຈຳປາສັກລາຍງານວ່າ ວັນທີ 8 ກໍລະກົດ 2026 ເວລາ 10 ໂມງ, ເຈົ້າໜ້າທີ່ວິຊາສະເພາະພະແນກຕຳຫຼວດຄຸ້ມຄອງຄົນຕ່າງປະເທດ ຫ້ອງສັນຕິບານປ້ອງກັນຄວາມສະຫງົບແຂວງຈຳປາສັກ ສົມທົບກັບປ້ອງກັນຄວາມສະຫງົບເມືອງບາຈຽງ ໄດ້ເຂົ້າກວດກາເປົ້າໝາຍສົງໄສການກໍ່ອາຊະຍາກຳຜ່ານລະບົບຄອມພິວເຕີ ທີ່ຕັ້ງຖານຢູ່ໂຮງງານປຸງແຕ່ງໄມ້ບົວລະພັນ ເຂດບ້ານຫ້ວຍພື້ນ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ. ຕາມການແຈ້ງເບາະແສຈາກພົນລະເມືອງດີ, ຜ່ານການກວດກາ ພົບເຫັນຄົນຕ່າງປະເທດຈຳນວນຫຼາຍ, ສາມາດຄວບຄຸມຕົວຜູ້ຕ້ອງສົງໄສໄດ້ 80 ຄົນ, ມີສີ່ສັນຊາດຄື ສັນຊາດອູກັນດາ 61 ຄົນ, ຍິງ 20 ຄົນ, ສັນຊາດເຄນຍາ 12 ຄົນ, ຍິງແປດຄົນ, ສັນຊາດມາເລເຊຍຫົກຄົນ, ສັນຊາດແຄເມຣູນໜຶ່ງຄົນ, ພ້ອມເຄື່ອງຂອງກາງຄອມພິວເຕີຕັ້ງໂຕະ 80 ໜ່ວຍ, ໂນ້ດບຸກສາມໜ່ວຍ, ໂທລະສັບ 61 ໜ່ວຍ, ເຄື່ອງຮັບໃຊ້ອື່ນໆອີກຈຳນວນໜຶ່ງ. ສ່ວນຄະດີດັ່ງກ່າວຍັງຢູ່ໃນຂັ້ນຕອນດຳເນີນການສືບສວນສອບສວນຂອງເຈົ້າໜ້າທີ່.